ເຂົາເອົາຜົວໄປແລ້ວ. 16 ປີເອົາຜົວລະ 15 ປີເອົາຜົວລະ. ນ້ອງແຕວລະຈັກປີແລ້ວກໍລູກ? 14 14 ປີ ປີໜ້າກໍ 15 ເນາະ ພໍດີຈົບ. ນີ້ ເຈົ້າສາວເຮົາສະຫຼະໂສດລຽບຮ້ອຍ ນ້ອງສາວເຮົາ ປຸ້ຍ ສະຫຼະໂສດແລ້ວ. ໄປຄົບກັນຕອນໃດວະ? ເຮົາກໍບໍ່ຮູ້ຂ່າວຮູ້ຄາວເລີຍວ່າເປັນນຳເຮົາບໍ່ໄດ້ມາດຸບໍ? ເອົາຄົນຢູ່ໃສນ້ອງ? ເອົາ ຍັງມ່ວນຢູ່ເດີມື້ນີ້ເດີ. ເອົາເລີຍ ເອົາເລີຍ. ຕໍ່ພີ່ນ້ອງເອີຍ ມາຕໍ່ອີກງານໜຶ່ງ ກວນຄວາຍພີ່ນ້ອງ. ເອົາ ລົດໄຖກໍອອກ ລົດຈັກກໍອອກ ທຸກຄົນອອກເບິດແລ້ວ. ນ້ອງອ້າຍບໍ່ແມ່ນເມືອບ້ານແລ້ວບໍ? ໂອ້ ເມືອກໍຜ່ານຈຸດນີ້ແລ້ວ. ແມ່ນ ເຮືອນເຂົາເຈົ້ານະແປະຜາເລີຍນະ ເຫັນບໍ່? ແປະພູເຂົາເລີຍ. ດີ ຄັນອ້າຍຢູ່ນີ້ ຂຶ້ນໄປຫາຍິງກະລອກກະແຕກິນແດ່. ມີບໍ່ກະລອກກະແຕ? ໂອ້ ເຂົາເຈົ້າໄປຂາຍຢູ່ໃດ໋ ຢູ່ບ້ານນີ້ນະ. ເບິ່ງບ້ານເຂົາເຈົ້ານີ້ແປະຜາໜ່ວຍນີ້ເລີຍນີ້. ບ້ານນີ້ແຮງຕິດທຳມະຊາດດີຂະໜາດ. ໂອ້ ເອົາຖັງນ້ຳໄປໄວ້ເທິງໆເນາະ. ໂອ້ຍ ໃຫ້ນ້ຳໄຫຼລົງມາ. ໝ່ອງຂາງົວຕົວນີ້ ນ້ຳປະປາຊຸມຊົນ. ໄປ ດຽວຕາມຫານາຍບ້ານບ້ານນາດີກ່ອນ ວ່າຢູ່ໃສເນາະ. ນີ້ຕາມຊູ້ໄປເບິດບໍ? ໂອ້ ແມ່ນຢູ່ ອ້າຍວ່າໜ້າຈະໄປບ້ານຜູ້ສາວນະ ຜູ້ສາວທີ່ເມື່ອວານນີ້ນະ ສາວອ້ວນໆ. ດຽວລົງໄປຖາມກ່ອນ. ລອງລົງໄປຖາມ. ນີ້ເຂົາເຈົ້າຈັດຢູ່ນີ້ລະງານດອງ ເມື່ອວານນີ້ ຢູ່ໂຮງຮຽນ. ໂຮງຮຽນນີ້ບໍ? ໂຮງຮຽນ. ເດ້ ເຮືອນເຈົ້າສາວແລ້ວນີ້. ນັ່ງກັນເປັນວົງເລີຍ. ແມ່ນບໍ່? ດຽວລົງເບິ່ງກັນເດີ. ອ້າຍລົງເບິ່ງ. ໄປ ດຽວລົງຕາມຫານາຍບ້ານກ່ອນພີ່ນ້ອງ. ຕ້ອງໄດ້ຂອບນາຍບ້ານກ່ອນນະ ກ່ອນຊິອອກເມືອ. ທີ່ຂອບນີ້ບໍ່ແມ່ນລະບຽບຫຼັກການຫຍັງດອກ ຄວາມຮັກແພງ. ໂອ້ ແມ່ນລະ ຟັງສຽງຮູ້ແລ້ວ. ມາ ມາ ລົງມາເລີຍ. ເຮີ້ຍ ແມ່ນບໍ່? ລົງມາເລີຍ. ນະ ທ່ານບຸນຫຼຽງເພິ່ນເດີ ອ້າຍໃຫຍ່ໃຈດີເຮົານີ້. ໂອ້ຍ ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງ. ນາຍບ້ານບ້ານນາດີມາຢູ່ບໍ່? ຜູ້ພາບໍ່ໄດ້ມາຈ້າ. ສະບາຍດີ. ເຈົ້າບ້ານຂົນຂວາຍໃຫ້ແມ່ເລີຍ. ສະບາຍດີ ສະບາຍດີ. ແຂກມາ. ໂດຍ ໂດຍ ມື້ວານນີ້ຄ່າດອງຢູ່ພຸ້ນ ຮູ້ຂ່າວຢູ່. ໂດຍ ໂດຍ ເອົາ ອານາຍ. ໂດຍ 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 ໂດຍ. ໂອ້ຍ ມາເປັນໂຄສົກຢູ່ພີ້ວານນີ້. ແມ່ນເດ້. ໂອ້ຍ ສາວບໍ່ໄດ້ມາຈັກເທື່ອບາດນັ້ນ. ສາວມິວໄປໃສ? ສາວມິວ ມື້ນີ້ມັງຄັ້ງແລກແຫກມາ ຄັ້ງແລກແຫກເນາະ. ໂດຍ ຍັງຮັກຍັງແພງຄືເກົ່າ. ໂດຍ ຊິເມືອແລ້ວແຕ່ມາລາ. ໂດຍ ເຮັດໃຫ້ຮູ້ວ່າມາພີ້. ໂອ້ຍ ວ່າຊິເມືອແລ້ວກໍເລີຍ. ອັນນີ້ແມ່ນໃຜ? ຕຽງຄຳນາກາຍ. ໂອ້ ເບິດນັ້ນແຫຼະເນາະ. ໃຊ່ເຈົ້າສາວເດ້ຊະ. ໂອ້ ເຈົ້າສາວຢາກອາບນ້ຳ. ໂອ້ຍ ຄືນາງແທ້ ບໍ່ໄດ້ມາດອງມື້ວານ ມາມ້າງຫົວງົວ. ໃຊ່ລະເຈົ້າສາວ? ມາມ້າງຫົວງົວພີ່ນ້ອງມື້ນີ້ຮະ. ສະບາຍດີ ສະບາຍດີ. ຮູ້ຂ່າວຢູ່ມື້ວານນີ້ ແຕ່ວ່າຄາຢູ່ນາດີ. ມ່ວນຫຼາຍ. ໂອ້ຍ ໂດຍ ໂດຍ ໂດຍ. ມືຄີບອດລົງງານເຂົ້າໄປພຸ້ນ ຄົນບ້ານເຮົາ. ນ້ອງມິວ ນ້ອງມິວ ຈັກໜ້ອຍລາວລົງມາຫຼິ້ນແລ້ວເດີ. ບັນຍາກາດພີ່ນ້ອງ. ໂອ້ຍ ອັນນີ້ກໍມາສະແດງຄວາມຍິນດີກັບນ້ອງມິວເນາະ ກະນ້ອງແຊນ້ອງສາວເຮົາອີກຄົນໜຶ່ງຢູ່ຈຸດນີ້. ເອົ້າ ຍັງມ່ວນຢູ່ເດີມື້ນີ້ເດີ. ເອົາເລີຍ ເອົາເລີຍ. ຕໍ່ພີ່ນ້ອງເອີຍ ມາຕໍ່ອີກງານໜຶ່ງ ກວນຄວາຍພີ່ນ້ອງ. ຢູ່ກວນຄວາຍ ສຸດຍອດ ບອກແລ້ວ ບອກແລ້ວ. ເພິ່ນວ່າຢາກເຫັນເນາະ ຍັງຕ້ອງໄດ້ໄປຫານ້ອງຊາຍກ່ອນໄດ໋ວ່າ. ທາງເຂົາຢູ່ພຸ້ນບໍ? ເຂົ້າໄປນະດີ. ອັນນີ້ພໍ່ເຈົ້າສາວເນາະ. ແມ່ນແຫຼະ. ຈ້າ. ອັນນີ້ອ້າຍນ້ອງມາຈາກນະຄອນພະນົມ. ເອົາ ມ່ວນໆຢູ່ພີ່ນ້ອງເອີຍ ມິດຕະພາບ. ມິດຕະພາບໄທລາວເນາະ. ດຽວຈະມາໃຫ້ທຳຄວາມຮູ້ຈັກກັບອັນນ້ອງມິວເນາະ. ນ້ອງມິວກະບ່າວຕຽງຄຳເຄີຍມາຖ່າຍທຳລາຍການນຳນ້ອງເພິ່ນເນາະ, ມາຖ່າຍລາຍການນຳນ້ອງເພິ່ນຫຼາຍເທື່ອລະເນາະ. ດຽວມື້ນີ້ເຮົາເລາະເບິ່ງຜູ້ສາວສ່ຳນ້ອຍຢູ່ບ້ານນີ້ຈັກໜ້ອຍໜຶ່ງ. ອ້າຍຖາມນີ້ ຮູ້ເອື້ອຍຜູ້ນີ້ບໍ່? ຮູ້ເອື້ອຍນີ້ບໍ່? ນີ້ ມາເບິ່ງດູ ເອື້ອຍຫຍັງອັນນີ້? ເບິ່ງດູລູກ ນີ້ເອື້ອຍຫຍັງ? ເອື້ອຍຫຍັງລູກ? ແຕວ. ເອື້ອຍແຕວຢູ່ໃສ? ເຮືອນເອື້ອຍແຕວ ນັ້ນ. ລາວຢູ່ຢູ່ບໍ່? ໄປ ພາອ້າຍໄປເບິ່ງແດ່ ໄປ ເລັວໆ ອອກມາ ຕາມຫາເອື້ອຍແຕວ. ບໍ່ແມ່ນບໍ່ ຜູ້ຂີ່ລົດຢູ່ຫາ ຜູ້ຂີ່ລົດໄຟຟ້າ ບໍ່ແມ່ນເນາະ. ໄປ ໄປຕາມຫາເອື້ອຍແຕວໄປ ນຳຫາອັນສາວກວນຄວາຍພີ່ນ້ອງ. ບໍ່ຮູ້ວ່າເພິ່ນຢູ່ຫຼືບໍ່ເນາະ ສາວແຕວ ສາວ ມ.4 ບໍ່ແມ່ນລາວໄປຮຽນຫວາ? ເລີກຮຽນລະ. ອັນເຮືອນຫຼານເພິ່ນມາສົ່ງແມ່ເຖົ້າມື້ນັ້ນ. ສະບາຍດີ. ໃສ ສາວແຕວຢູ່ໃສ? ຮະ? ໃສ ສາວແຕວຢູ່ໃສ? ສາວແຕວຫາ ເຮົາເຄີຍຈື່ວ່າມື້ນັ້ນເຮົາ ອັນ ເຫັນຍາຍເພິ່ນຍູ້ລໍ້ມາເນາະ ເຮືອນຫຼັງນີ້ເນາະ. ແມ່ນ ມາຕອນຊ່ວງນະ ເຮົາຈື່ຢູ່. ໂອ້ ບໍ່ຄິດວ່າເຮືອນສາວແຕວ. ໃສເຮືອນສາວແຕວ? ໂອ້ ອັນນີ້ບໍ່? ສາວແຕວລະຢູ່ເຮືອນຫຼັງນີ້. ອັນນີ້ລະເຮືອນຄຸນຍາຍ. ນີ້ລະເຮືອນຍາຍ. ໃສ ສາວແຕວຢູ່ໃສ? ສາວແຕວ ອອກມາ ອອກມາໄດ້ເດີ ອອກມາເດີ. ຕາມຫາ ຕາມຫານ້ອງແຕວໜ້ອຍໜຶ່ງພີ່ນ້ອງ. ໂອ້ ຕາມຫາເບິດບ້ານແລ້ວໄດ໋ນີ້ໄດ໋. ອັນນັ້ນເຮືອນນ້ອງເພິ່ນຢູ່ຈຸດນັ້ນພີ່ນ້ອງ. ດຽວຈັກໜ້ອຍເຈີກັບເພິ່ນ. ຮະ? ລາວຍັງເຮັດຫຍັງ? ໂອ້ຍ ຊິອາຍເຮັດຫຍັງ? ມື້ວານນີ້ກໍຍັງເຈີກັນຢູ່. ມື້ວານນີ້ກໍຍັງເຈີກັນຢູ່. ຕາມຫາສາວແຕວໄດ໋ມື້ນີ້ໄດ໋. ຈ໊ະເອ ພີ້ ໃສເຮືອນນ້ອງ ມາພີ້ ມາສະບາຍດີອ້າຍກ່ອນ. ສະບາຍດີລະແຕວ. ສະບາຍດີນ້ອງແຕວ. ໃສເຮືອນນ້ອງຢູ່ໃສ? ອັນນີ້ເຮືອນໃຜ? ແມ່ເຖົ້າ. ເຮືອນແມ່ເຖົ້າ. ແມ່ນ. ຢູ່ເຮືອນຫັ້ນມີຈັກຄົນລູກ? ຮະ? ຢູ່ກັນຈັກຄົນ? ມີຢູ່ສອງຄົນ ແຕ່ ສອງຄົນນີ້ມີໃຜແດ່? ແມ່ເຖົ້າກັບເຈົ້າ. ແມ່ເຖົ້າຜູ້ອັນຍູ້ຟືນມາຕອນນັ້ນຫາບໍ? ແມ່ນບໍ? ແມ່ນ. ໂອ້ ຢູ່ແຕ່ສອງຄົນກັບແມ່ເຖົ້າ. ແມ່ເດ້ຊະ? ອັນນີ້ຂໍອະນຸຍາດຖາມໄດ໋ ແມ່ເພິ່ນເດ້? ແມ່ສາວແຕວຫວາ? ແມ່ສາວແຕວ. ຜູ້ໃດ? ຫ້ອງນ້ຳ. ອໍ ແຕ່ວ່າເພິ່ນນີ້ໄປຢູ່ເຝົ້າແມ່ເຖົ້າ. ແມ່ນ. ເຈົ້າເປັນຄົນດູແລແມ່ເຖົ້າ ຄືກະຕັນຍູແທ້. ຮູ້ຄວາມແທ້. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ໂອ້ຍ ຢ່າໄປເວົ້າແນວນັ້ນແມ່. ພັກຮຽນກໍວ່າຊັ້ນລະບໍ່. ໂອ້ຍ ຫຼີກລ່ຽງທີ່ສຸດແມ່ ຄຳວ່າຂີ້ຄ້ານນີ້ນະ. ທີ່ຈິງຕອນນີ້ກໍເປັນຕອນທ່ຽງພີ່ນ້ອງ ຕອນ 12 ໂມງ. ອ້າຍເອີ້ນນ້ອງຈັກຄົນລະ? ອ້າຍເອີ້ນນ້ອງເຈົ້າຈັກຄົນ? ໃສນ້ອງເຈົ້າ? ຜູ້ນັ້ນບໍ່? ແມ່ນບໍ່? ເອື້ອຍແຕວມີຜູ້ບ່າວແລ້ວບໍ່ລູກ? ຍັງ. ນີ້ ດຽວ ໂອ້ຍ ບໍ່ມີອຳເອົາເລີຍ. ໂອ້ຍ ອຳເອົາເອື້ອຍແດ່ບໍ່ ໄດ້ກໍໄດ້. ໂອ້ຍ ອຳເອົາເອື້ອຍແດ່ບໍ່? ຮຽນຢູ່ ມ.4 ເນາະ. ຈື່ຢູ່ ຮຽນຢູ່ ມ.4. ຜູ້ໃດ ອັນ ເອື້ອຍໄປນຳວານນີ້? ເອື້ອຍຜູ້ໄປນຳມື້ວານນີ້. ໂອ້ ມື້ນີ້ດອງສາວມິວເນາະ. ມື້ນີ້ນຳ ມື້ວານນີ້ດອງສາວມິວ. ມື້ນີ້ເຮົາມາຕາມຫາສາວມິວອີກ ມາອັນນ່າ ເຂົາເອີ້ນວ່າປິດດອງ. ອ້າວ ເປັນໃຜນະ? ໝູ່ ໝູ່ເຈົ້າ. ແມ່ນ. ບໍ່ແມ່ນຜູ້ອັນຂີ່ລົດອັນນ່າໄຟຟ້າ ລົດຈັກອອກໄປບໍ່? ລົດໄຟຟ້າ ລົດອອກໄປນອກນະ. ນ້ອງຫຍັງເກາະ? ນ້ອງມຸກ. ແມ່ນ. ມຸກກັບ ຕຸກ. ຕຸກ. ມຸກກັບເມ ມຸກກັບເມອອກໄປເຈີເພິ່ນຕາມທາງ. ຖ່າຍຄລິບໄດ້ເພິ່ນແຫຼະ. ໝູ່ເຈົ້າບໍ່ຜູ້ນະ? ແມ່ນ. ໃສຜູ້ໃດ? ແມ່ນລະບໍ່? ບໍ່ໄດ້ໄປຊ່ອຍອັນເອື້ອຍມິວຫວາ? ບໍ່ໄດ້ໄປມ້ຽນຊ່ອຍເອື້ອຍມິວບໍ່? ໄປເນາະ. ເອົາ ຈັກໜ້ອຍດຽວໃຫ້ນ້ອງໄປພຸ້ນ ແລ້ວຈັ່ງຖ່າຍທຳກັບນ້ອງເພິ່ນອີກຈັກໜ້ອຍໜຶ່ງ. ອັນນີ້ມາແນະນຳໃຫ້ພີ່ນ້ອງໄດ້ຮູ້ ນ້ອງແຕ໋ວເນາະ ເຈີເພິ່ນຢູ່ງານດອງມື້ວານນີ້ຢູ່ບ້ານນາດີ. ກໍເລີຍນຳມາຮອດເຮືອນເລີຍພີ່ນ້ອງ. ຈັ່ງໃດກໍ ຄັນຜູ້ໃດ FC ຜູ້ໃດເນາະ ຫຼືວ່າຢູທູບທ່ານໃດທີ່ແວະມາບ້ານຂວນຄວາຍ ກໍລອງແວະມາເຮືອນເພິ່ນລອງເບິ່ງເດີ້ ຢູ່ຕໍ່ໜ້າໂຮງຮຽນນີ້ແຫຼະ ລອງແວະໆມາລອງເບິ່ງ. ນ້ອງເພິ່ນນິໄສດີຢູ່ ຮັບແຂກ ແລ້ວກໍເວົ້າເກັ່ງ ຍິ້ມຫວານເນາະ ຕາຫວານ. ເອົາຫຍັງຊື້ ມີແຕ່ໝໍ້ຄຳຫອຍຢູ່. ໂອ້ຍ ເວົ້າແນວນັ້ນນະ. ນ້ອງແຕ໋ວ ນ້ອງແຕ໋ວເຮັດນາກໍເປັນບໍ່? ເປັນ. ເຮັດຫຍັງແດ່ເປັນຢູ່ໃນນະ ທົ່ງນາ? ດຳ ໄຖ ກ່ຽວ ເປັນ. ເອີ ໄປ ເອົາຕິດລົດໄປເລີຍ. ຈົບຮຽນປີໃດ? ນີ້ແຫຼະ. ເອົາ ຈົບປີນີ້. ເອົາ ບໍ່ຮຽນ ມ.5 ຊັ້ນນະ? ບໍ່ຮຽນແລ້ວ. ບໍ່ແລ້ວ ເດັກນ້ອຍເຂົາເຮັດ ແລ້ວຊິຫາເຮັດວຽກລະ. ຈົບ ມ.5 ມ.4 ແລ້ວຊິໄປຫາເຮັດວຽກ. ຢາກເຮັດວຽກຫຍັງ? ຢາກເຮັດວຽກຫຍັງ? ບໍ່ຮູ້ ບໍ່ຮູ້ຊິເຮັດວຽກຫຍັງ ແຕ່ຢາກເຮັດວຽກ ແຕ່ບໍ່ຮູ້ຊິເຮັດວຽກຫຍັງ. ເອົາ ຕົວເອງກໍຕ້ອງໄດ້ຄິດລະບໍ່ວ່າຢາກເຮັດວຽກຫຍັງເນາະ. ອັນນີ້ນ້ອງແມ່ນບໍ່? ຄືດຽວເລີຍ ໜ້າຕາຄືກັນເລີຍ. ຊິຮຽນຈົບຫ້ອງໃດລູກ? ຮະ? ບໍ່ຮູ້. ຢ່າວ່າໄດ້ຊິເອົາຕາມເອື້ອຍວ່າຈົບ ມ.4 ແລ້ວຢ່າຫາ ບໍ່? ສາເຫດເປັນຫຍັງຈັ່ງບໍ່ຮຽນ ມ.5? ຫຶ? ບໍ່ມີເງິນ. ບໍ່ມີປະລະລະ. ເອີ ຍິປະລະ ປະລະຍິ ປະລະຍິ ກໍເລີຍບໍ່ຕໍ່. ບໍ່ມີເງິນຮຽນຕໍ່. ຢູ່ໂຮງຮຽນໃກ້ບ້ານເຈົ້ານີ້ຮອດ ມ. ຫຍັງ? ມ.4. ຮອດແຕ່ ມ.4 ໜຶ່ງຫວາ? ໂດຍ. ໂອ້ ຮອດສອງຊັ້ນເນາະ ມີແຕ່ ມ.4. ນັກຮຽນໜ້ອຍແມ່ນບໍ່? ແມ່ນ ເຂົາອອກ. ເຂົາອອກເບິດ. ແມ່ນ ເຂົາເອົາຜົວເບິດແລ້ວ. ເອີ 16 ປີເອົາຜົວລະ 15 ປີເອົາຜົວລະ. ເອີ ນ້ອງແຕ໋ວລະຈັກປີແລ້ວກໍລູກ? 14. 14 ປີ ປີໜ້າກໍ 15 ເນາະ ພໍດີຈົບ. ຢ່າຟ້າວໄປແຕ່ງງານເດີ ຫາເຮັດວຽກກ່ອນ ຫາເງິນກ່ອນ. ເຮົາຍັງຢູ່ໃນໄວຕ້ອງໄດ້ສຶກສາ ຫາຄວາມຮູ້ທາງດ້ານນອກໂຮງຮຽນກໍໄດ້ ຫາປະສົບການຊີວິດ. 18 19 20 ຮອດ 50 ປີຍັງເອົາຜົວຫາ ເນາະ ຮອດ 50 ປີຍັງເອົາ. ເອີ ເອົາ ບໍ່ໄດ້ຈະຂ້າມໄປເຮັດວຽກຢູ່ໄທຕິ? ບໍ່ ເຮັດວຽກຢູ່ລາວກ່ອນເນາະ ຫາປະສົບການຊີວິດກ່ອນ. ເຮັດຫຍັງເປັນແດ່? ລ້າງຖ້ວຍ ເປັນ ໜຶ້ງເຂົ້າ ເປັນ ກວາດເຮືອນ ເປັນ. ເປັນແມ່ບ້ານບໍ່ຊັ້ນນະ? ເອີ ເອົາ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງແຕ໋ວ ພີ່ນ້ອງ ກໍເພິ່ນກໍຈົບ ມ.4 ກໍຊິອອກລະເນາະ ກໍເສຍດາຍຢູ່ ແຕ່ວ່າໂຮງຮຽນມັນກໍໜ້າຈະໄກກວ່າເກົ່າເນາະ. ແມ່ນ ຖ້າຮຽນ ມ.5 ມ.6 ຮຽນໃສລະ? ນາຄຳ. ໂອ້ ຢູ່ນາຄຳ ທາງໄປທ່າແຂກພຸ້ນນະ? ແມ່ນ. ໂອ້ ກໍໄກໄປຕື່ມອີກ. ກໍຫຼາຍປັດໄຈເນາະພີ່ນ້ອງ ທີ່ວ່ານ້ອງໆເພິ່ນຮຽນຈົບໂຮງຮຽນຢູ່ໃນໝູ່ບ້ານແລ້ວເພິ່ນກໍອອກເນາະ ແຕ່ວ່າຢູ່ໃນແຖວບໍລິເວນນີ້ກໍ ມັນກໍຈຳເປັນທີ່ວ່າເພິ່ນກໍບໍ່ມີໂຮງຮຽນຮອດ ມ.5 ມ.6 ມ.7 ກໍອັນເນື່ອງຈາກນັກຮຽນນີ້ແຫຼະ ນັກຮຽນບໍ່ພຽງພໍ ເພິ່ນກໍອາດຈະບໍ່ໄດ້ເປີດໃຫ້ສົມບູນຫັ້ນນະ. ເອົາ ຈັ່ງໃດກໍສູ້ເດີນ້ອງແຕ໋ວເດີ. ນ້ອງແຕ໋ວເປັນຄົນທີ່ໜ້າຮັກ ຍິ້ມຫວານ ລ່າເລີງ ຕາຄົມ ຄິ້ວດຳ ດົກ ດົກດຳເນາະ. ມີຄົນຍ້ອງຢູ່ບໍ່ວ່າໜ້າຮັກ? ມີ ມີຢູ່ເນາະ. ເອີ ອ້າຍເປັນຄົນທີເທົ່າໃດທີ່ຍ້ອງເຈົ້າ? ຮະ? ຈັກແຫຼະ ຈັກແຫຼະ. ອຸປໍ ໂຕເກີນຮ້ອຍແທ້. ອ້າຍເປັນຄົນຜູ້ທີໜຶ່ງ. ຂໍເປັນຄົນສຸດທ້າຍ. ຫຍອກ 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 ຫຍອກນ້ອງເພິ່ນພີ່ນ້ອງ. ເອົາ ຍັງຢູ່ທີ່ບ້ານກົນຄວາຍນີ້ພີ່ນ້ອງ ຫຼັງຈາກທີ່ໄປລົມກັບນ້ອງແຕ໋ວແລ້ວ ດຽວເພິ່ນວ່າຊິຂະຫຍັບໄປຫາ ໝູ່ເພິ່ນຈັກໜ້ອຍໜຶ່ງເນາະ. ດຽວຈັກໜ້ອຍບ່າວຕຽງກໍຊິໄດ້ອອກເດີນທາງໄປນະຄອນພະນົມລະຫັ້ນນະ ກໍເລີຍແວະຫຼິ້ນຢູ່ບ້ານຂົນຄວາຍ. ເມື່ອວານນີ້ບໍ່ໄດ້ມາດອງນ້ອງໝິວເນາະ. ທີ່ຈິງມັນກໍໄກຫັ້ນນະ ມັນໄກກັນ ບ່າວຕຽງກໍເລີຍບໍ່ໄດ້ມາ. ກໍຮູ້ຂ່າວຢູ່ ກໍເຄີຍມາຖ່າຍທຳນ້ອງເພິ່ນຢູ່ເນາະ ນ້ອງໝິວກໍເຄີຍມາຖ່າຍທຳຢູ່. ບັນຍາກາດພີ່ນ້ອງ ພີ່ຊາຍເຮົາກໍມານີ້ກໍແມ່ນມ່ວນຂະໜາດໂລດນະ. ໂອ້ຍ ພາໄປທາງໃດກໍໄດ້ມ່ວນທັງນັ້ນແຫຼະ ໄດ້ຮ້ອງເພງໂລດ ບໍ່ແມ່ນທຳມະດາ. ເຕີຍໂຊກອີກແລ້ວພີ່ນ້ອງ. ມາທາງຫຼັງ. ເອົ້າ ຊິໄປທາງໃດ? ເຊີນ. ໂອ້ຍ ທາງນີ້ບ່ອນເຮັດກິນແມ່ນບໍ່ ບ່ອນນີ້? ເບິ່ງກອງຟືນເພິ່ນ ປ້າ ຄັນຄົນບໍ່ໝັ້ນນີ້ ຄັນຄົນບໍ່ດຸບໍ່ໝັ້ນນີ້ ບໍ່ໄດ້ມີກອງຟືນສູງສ່ຳນີ້ເດ້ນີ້. ຖືວ່າຕຽມໃສ່ຍາມຝົນເລີຍເນາະ. ກິນຫຍັງເດ້ ທາງນີ້ກິນຫຍັງເນາະ? ກິນຫຍັງເດ້? ອັນນີ້ບໍ່ເຈົ້າສາວຫາ? ບໍ່ເນາະ. ໂອ້ຍ ກໍດຽວ ອັນນີ້ເຈົ້າສາວເຈົ້າ ບໍ່ ນ້ອງຫຍັງອັນນີ້ຫາ? ຮະ? ຊື່ແນວໃດ? ຊື່ເລນ. ຊື່ເລນ ນ້ອງເລນ. ອ້າຍຊື່ຕຽງເດີ. ອ້າຍຊື່ຕຽງຄຳ. ຝາກແດ່ເດີ ຝາກທ້ອງແດ່. ມື້ນີ້ມາຝາກທ້ອງຢູ່ບ້ານຂົນຄວາຍພີ່ນ້ອງເອີຍ. ໂອ້ ສະແດງຄວາມຍິນດີກັບນ້ອງມິວເນາະ. ນ້ອງມິວກໍຖືວ່າສະຫຼະໂສດໄປເປັນທີ່ຮຽບຮ້ອຍ. ມາສະແດງຄວາມຍິນດີຍ້ອນຫຼັງ. ມື້ນີ້ມື້ມ້າງຫົວງົວພີ່ນ້ອງ. ນາ ນີ້ ເຈົ້າສາວເຮົາສະຫຼະໂສດຮຽບຮ້ອຍ ນ້ອງສາວເຮົາ ປຸ້ຍ ສະຫຼະໂສດແລ້ວ. ໄປຄົບກັນຕອນໃດວະ? ເຮົາກໍບໍ່ຮູ້ຂ່າວຮູ້ຄາວເລີຍວ່າເປັນນຳເຮົາບໍ່ໄດ້ມາດຸບໍ? ເອົາຄົນຢູ່ໃສນ້ອງ? ເອົາຄົນຍົມມະລາດ. ບໍ່ແມ່ນໄປອັນ ເຂົາເອີ້ນວ່າໄປຈຳສິນນຳກັນບໍ? ຄິດວ່າໄປເຈີກັນຢູ່ບ່ອນຈຳສິນຊະດອກ. ເພາະວ່ານ້ອງມິວນີ້ເປັນຄົນທີ່ມັກໄປຈຳສິນເນາະ. ປົກກະຕິກໍໄປຈຳສິນຢູ່ທ່າແຂກ ຢູ່ທ່າແຂກ. ເຄີຍມາຖ່າຍທຳນ້ອງ ໂອ້ ດົນເຕີບລະ ໜ້າຈະລະດູນາ 2 ປີກ່ອນ. ແມ່ນ ລະດູນາ 2 ປີກ່ອນ ທີ່ທ່ຽວມາ ກໍມາສະແດງຄວາມດີໃຈນຳເດີ ຍິນດີນຳເດີ. ຂໍໃຫ້ສ້າງລູກປຸກຂຶ້ນ ເປັນຜົວໜຶ່ງເມຍດຽວ ຜົວພ້ອມເມຍພຽງ ແລ້ວກະຜົວຫາເມຍເກັບ. ໂຕນີ້ສຳຄັນເນາະ. ໂດຍ ວາງແຜນວ່າຢູ່ພີ້ ຫຼືໄປຢູ່ບ້ານຜົວ? ຢູ່ພີ້. ເຮີ້ຍ ຜູ້ສາວແຖວນີ້ມີແຕ່ເອົາຜົວເມືອເຮືອນ. ເປັນ ເຮົາກໍຍັງງົງຢູ່. ໃຫ້ຜູ້ເຖົ້າກິນແຮງ. ອໍ ເອົາມາໃຫ້ພໍ່ເຖົ້າກິນແຮງ ເອົາມາໄຖນາຊ່ອຍເນາະ. ຊິຮອດຍາມນາແລ້ວ ຊິຮອດຍາມນາແລ້ວ ເຮົາບໍ່ໃຫ້ເມືອໄດ໋. ດີໃຈນຳນ້ອງມິວເດີ ດີໃຈນຳຫຼາຍໆ. ເຈົ້າສາວສະຫຼະໂສດຮຽບຮ້ອຍພີ່ນ້ອງ ສະຫຼະໂສດໄປແລ້ວ. ອາດຈະພາໄປແມ່ຄົນໂສດນະ. ໂອ້ຍ ຕາຍລະ ເຮັດໃດຊິໄດ້ຜົວບັດນີ້ ວ່າຊິຫາຜູ້ບ່າວໃຫ້. ສາວຂີ້ອາຍ ສາວກໍຂີ້ອາຍ ຂີ້ອາຍ. ເອົາ ມື້ນີ້ມາມ້າງຫົວງົວ ນ້ອງມິວ. ງານຈັດຢູ່ພຸ້ນນະພີ່ນ້ອງ ຈັດຢູ່ເດີ່ນນ້ອງຮຽນ ແບບ ໂອ້ ໄດ້ບັນຍາກາດດີຂະໜາດເລີຍ. ຖືວ່າເປັນງານທີ່ ຄັນງານບໍ່ຫຼາຍນີ້ ບອກເລີຍວ່າຄົນເຕັມ ຄົນເຕັມແນ່ນອນເນາະ. ເອົາ ດຽວເຮົາກໍຊິຕຽມຈະຂ້າມໄປນະຄອນພະນົມແລ້ວບັດນີ້ເນາະ. ກໍພໍດີພາອ້າຍເພິ່ນມາແຕ່ນະຄອນພະນົມ ມັນມາແວ່ຫານ້ອງຮັກເພິ່ນ ຍັງຮ້ອງເພງກຶບຢູ່ພີ່ນ້ອງ. ນີ້ແຫຼະມິດຕະພາບໄທລາວ ລາວໄທ ໄປໃສກໍບ້ານອ້າຍເມືອງນ້ອງ ຮັກແພງເອົາກັນ ຮັກແພງເອົາກັນໄວ້ພີ່ນ້ອງ. ກິນເຂົ້າປຸ້ນນີ້ເບິດລະ ເບິດຄັກເລີຍເດ້ນີ້ ໄດ້ເຄາະເລີຍນີ້ ເຫັນບໍ່ ເຄາະຄັກ ແຊບໂພດ. ຜູ້ໃດເປັນເຊຟຫາ ຜູ້ໃດເປັນເຊຟອັນເຮັດນ້ຳເຂົ້າປຸ້ນນີ້ ຕາແຊບແທ້. ພີ່ນ້ອງ ສົດ ນີ້ ຖ້ວຍທີສອງໄດ໋ນີ້ ຈັກແຊບບໍ່ແຊບ ບໍ່ເວົ້າຊະ ວ່າແຊບຫຼືບໍ່ແຊບນະເນາະ. ເຮົາຕ້ອງສົດ. ນັ່ງກິນນະ ແມ່ກິນແລ້ວກໍຊ່ວງໄປເລີຍ ແລ້ວມື້ແລງເຮົາກໍກິນໄດ້ ປ້ອນໄດ້ແຫຼະ. ອໍ ອັນເຫງົານີ້ໄດ ລິດມັນຍັງ ເນາະ ກິນມື້ວານກຸມຮອດມື້. ເອົາ ນ້ຳຖ້ວຍທີສອງເມັດ ບໍ່ໄດ້ລ້າງດອກຖ້ວຍນີ້. ຮຽບຮ້ອຍ ຄວ່ຳຖ້ວຍໄດ້ ແພ້ ຜູ້ສາວພຸ້ນເດີ ຜູ້ສາວບ້ານແຕນແດ່ ສາວບ້ານແຕນ ສາວບ້ານແຕນ.